ໃຫ້ທຸກຄົນຟັງນຳກັນວ່າ ເຖົ້າໂອຍນີ້ຮູ້ບໍ່ ຫຼືວ່າບໍ່ຮູ້ ຜູ້ໃຫຍ່ໃຫ້ໃສ່ຊື່ນ້ອງນະ. ຟັງນຳກັນ. ແລ້ວກະຝາກປະສານຝັນໃຫ້ນ້ອງເພິ່ນເປັນຈິງແດ່ເດີພີ່ນ້ອງເອີຍເນາະ ໃຫ້ຄວາມຝັນນ້ອງເພິ່ນເປັນຈິງແດ່ ໃຫ້ໄດ້ມີທິດມີທາງ ກະຄືບ່າວລາວເວົ້າໃນຄລິບຫັ້ນແຫຼະ ຖ້າວ່າຊື້ທີ່ນີ້ ຊື້ທີ່ຕອນນີ້ນີ້ ຊິບໍ່ໄດ້ມີແຕ່ຊື່ນ້ອງໂອຍ ຈຳໄດ້ຕິ? ໂດຍ ຕົວນີ້ບໍ່ມີບັນຫາເນາະ. ແມ່ນ ບໍ່ມີບັນຫາ ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນກະເຜື່ອໄວ້ຫັ້ນນະ ເຜື່ອໄວ້ ເລື່ອງອະນາຄົດນີ້ມັນມອງກັນບໍ່ເຫັນ ແລ້ວເຮົາກະຄືຢາກໃຫ້ມີແຕ່ສິ່ງດີໆຫັ້ນແຫຼະ ທີ່ເກີດຂຶ້ນຫັ້ນນະ. ດ້ວຍຄວາມເຄົາລົບຮັກ ກາບທັກທາຍສະບາຍດີທຸກຄົນທຸກທ່ານເດີ ພໍ່ໆແມ່ໆ FC ບໍ່ວ່າຢູ່ໃກ້ຢູ່ໄກ ຢູ່ຝັ່ງໄທຝັ່ງລາວ ແລະກະທາງຕ່າງປະເທດ ພົບພໍ້ກັນກັບຕຸສິດປັນສຸກອີກແລ້ວພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ ສະບາຍດີສູ່ຄູ່ສູ່ຄົນ ບໍ່ວ່າເອື້ອຍຮັກເນາະ ແມ່ຮັກ ພໍ່ຮັກ ໝູ່ເພື່ອນມິດສະຫາຍ ທີ່ເບິ່ງທີ່ຊົມຄລິບເນາະ ຢູ່ດີມີແຮງທຸກຄົນເອີຍ. ມື້ນີ້ກະໄດ້ ມື້ນີ້ກະເປັນມື້ວັນທີ 11 ເນາະ ເຂົ້າເລື່ອງເລີຍເນາະທຸກຄົນເນາະ ບໍ່ເວົ້ານອກປະເດັນຫຼາຍ ກະຊິມາອະທິບາຍເລື່ອງນ້ອງໂອຍນີ້ແຫຼະ ເພາະວ່າທາງຝັ່ງນ້ອງໂອຍກະຖືວ່າພະຍາຍາມເນາະ ກະເຂົ້າໃຈເດ້ທຸກຄົນ ມັນມີສອງມຸມເນາະ. ຕຸສິດນີ້ຊິເປັນຂໍເປັນກາງ ແຕ່ຕຸສິດເຂົ້າຂ້າງໃຜຮູ້ບໍ່? ທຸກຄົນຢາກຮູ້ບໍ່ວ່າຕຸສິດເຂົ້າຂ້າງໃຜ? ຕຸສິດນີ້ເຂົ້າຂ້າງຄວາມຖືກຕ້ອງແຕ່ໃດມາເດີ. ຕຸສິດຈະຍຶດໝັ້ນໃນຄວາມຖືກຕ້ອງ ຊິມີຫຍັງກະຢ່າ ເອົາຄວາມຖືກຕ້ອງ ຄວາມເປັນຈິງ ຄວາມດີເນາະ. ສ່ວນວ່າໃຜຊິເຫັນຕ່າງເນາະ ໃຜຢາກເຫັນ ໃຜຄິດວ່າຜິດ ແລະຢາກພະຍາຍາມເຮັດໃຫ້ມັນຖືກ ກະສູ້ກັນທາງດ້ານກົດໝາຍເນາະ. ອັນນີ້ກະບໍ່ໄດ້ວ່າໃຫ້ໃຜເດີເນາະ ບໍ່ໄດ້ວ່າໃຫ້ໃຜ ເວົ້າດ້ວຍຄວາມເປັນຈິງພີ່ນ້ອງເນາະ. ກະຄືເວົ້າຫັ້ນແຫຼະທຸກຄົນ ມື້ວານນີ້ຄືຕຸສິດໄດ້ແຈ້ງໄປເນາະ ນັ່ງຢູ່ລົດກັບບ່າວວຽງ ບ່າວວຽງກະນັ່ງຢູ່ທາງຂ້າງ. ອັນນີ້ຊິເວົ້າຕາມທີ່ເຫດການມັນເກີດມື້ວານນີ້ເນາະ. ຕອນນີ້ນີ້ ທຸກຄົນກະຄືຊິໄດ້ເບິ່ງຄລິບຢູທູບເນາະ ຂອງທາງນ້ອງໂອຍເນາະ ຄລິບຂອງທາງບ່າວລາວ ພີ່ນ້ອງ ລາວກະໄດ້ອອກມາຊີ້ແຈງໃນມຸມມອງຂອງລາວເນາະ. ດີເນາະ ໃຜຄິດວ່າມີຫຼັກຖານອັນໃດໂຕໃດ ຫຼືວ່າຄວາມຄິດຂອງໃຜຂອງມັນ ແລ້ວກະຊີ້ແຈງກັນໄປ ຖືກຕ້ອງເນາະ. ແຕ່ວ່າຢ່າລືມວ່າເຮົາຕ້ອງຍຶດໝັ້ນໃນຄວາມດີ ແລະກະຄວາມເປັນຈິງ ເລື່ອງຈິງ ຄວາມຈິງເປັນສິ່ງບໍ່ຕາຍ ແລະກະເຮົາຕ້ອງຍອມຮັບ ຮັບໃຫ້ໄດ້ກັບເລື່ອງທີ່ມັນເກີດຂຶ້ນເນາະ. ເຮົາຕ້ອງປະເຊີນໜ້າກັບຄວາມຈິງເນາະ ເລື່ອງມັນຈັ່ງຈົບໄດ໋ພີ່ນ້ອງເອີຍ. ກະລ່າສຸດກະມື້ນີ້ເນາະ ມື້ນີ້ທາງເຈົ້າໜ້າທີ່ເນາະ ເຈົ້າໜ້າທີ່ຕຳຫຼວດເພິ່ນກໍໄດ້ເອີ້ນໂຕໄປເນາະ. ບໍ່ແມ່ນຕູ້ສິດເດ້ ຄູ່ກໍລະນີເອື້ອຍພິມເນາະ ຖືວ່າເພິ່ນເອີ້ນໂຕທາງນັ້ນໄປກ່ອນ. ດຽວເພິ່ນຊິມີວິທີການຂອງເພິ່ນດອກພີ່ນ້ອງ. ດຽວເພິ່ນຊິເອີ້ນທາງເຮົາໄປນຳຫຼັງ ແຕ່ໄດ້ປະເຊີນໜ້າກັນແນ່ນອນເນາະ. ບໍ່ມີທາງຊິແບບປະເຊີນໜ້າກັນແນ່ນອນ ບໍ່ມີທາງຊິໄປໃສໄດ້ຕະຫຼອດເນາະ. ເວົ້າງ່າຍໆວ່າບໍ່ມີທາງຊິຫຼົບໜ້າກັນໄດ້ຕະຫຼອດ ແບບນ້ອງໂອຍຫຼົບໜ້າມື້ແລກ ແລະກະມື້ວານນີ້ແຫຼະເນາະ. ຊິວ່າ ໂອ້ຍ ບໍ່ຢາກເວົ້າ ບໍ່ຢາກຄຸຍ ບໍ່ມີເລື່ອງຫຍັງຊິຄຸຍ ໂອ້ຍ ມັນເປັນໄປບໍ່ໄດ້ເນາະ ມັນເປັນໄປບໍ່ໄດ້ເນາະ ພີ່ນ້ອງ. ກະຄືເວົ້າເນາະ ຫຼັງຈາກທີ່ວ່າເລື່ອງມື້ວານນີ້ນັ້ນ ເຮົາໄປແຫຼະ ໃນບ້ານແຫຼະ ເຊີນເຂົ້າໄປອີກເນາະ ໄປພູດຄຸຍກັນ ແຕ່ວ່າບ່າວລາວລາວວ່າລາວບໍ່ໄດ້ໜີ ລາວບໍ່ໄດ້ໄປທາງໃດ ລາວບໍ່ໄດ້ປົບບໍ່ໄດ້ໜີນະ ແມ່ນ ກະເຫັນຢູ່ລາວໄປເຮືອນນ້ອງໂອຍມື້ວານນີ້ພີ່ນ້ອງ ແຕ່ວ່າທາງເຮົານີ້ຖ້າເພິ່ນນະຢູ່ໃນເຮືອນໃນບ້ານເນາະ ກັບເຂົາບ່າວວຽງ ແລະກະບ່າວບອດເນາະ ຖ້າວ່າ ຖ້າຟັງວ່າເພິ່ນຊິວ່າຈັ່ງໃດຫັ້ນນະ ເຮົາກໍໄປນັ່ງ ສະຫຼຸບແລ້ວເພິ່ນບໍ່ມາ ເພິ່ນໄປຢູ່ເຮືອນທ້າວໂອຍນະ ເພິ່ນເຂົ້າໄປ ແຕ່ວ່າເພິ່ນບໍ່ມາ ເພິ່ນບໍ່ມາ ເພິ່ນໃຫ້ໃນບ້ານນີ້ເວົ້າແທນ ເວົ້າງ່າຍໆຊະ ແລະ ຕູ້ສິດກະອະທິບາຍເນາະ ຫຼືວ່າກະລົມກັບເພິ່ນຢູ່ ໃນບ້ານກະວ່າ ເປັນໄປໄດ້ນີ້ ໃຫ້ທ້າວໂອຍກັບທ້າວລາວນີ້ມາລົມກັນຕື່ມອີກໄດ້ບໍ່ ຫາທາງອອກນຳກັນ ເພາະວ່າທາງໃນບ້ານວ່າຢາກໃຫ້ອະລຸ້ມອະລວຍໃຫ້ກັນເນາະ ຢາກໃຫ້ມັນຈົບຢູ່ບ່ອນນີ້ ແຕ່ວ່າຂໍ້ສະເໜີທາງນັ້ນສະເໜີມານີ້ ຕູ້ສິດກະສະເໜີບອກເອື້ອຍພິມວ່າ ເອື້ອຍພິມໂອເຄບໍ່ ເອື້ອຍພິມວ່າມັນບໍ່ໂອເຄເນາະ ມັນບໍ່ໂອເຄແບບໃດແດ່ພີ່ນ້ອງ ໜຶ່ງ ມື້ໄປມື້ແລກ ຈາກທີ່ວ່າໄປນີ້ ເອື້ອຍພິມຢາກອະລຸ້ມອະລວຍໃຫ້ ແລະ ເອື້ອຍພິມນີ້ພະຍາຍາມຢາກອະໂຫສິກຳ ແລະກະຢາກຈົບເລື່ອງນີ້ ແຕ່ວ່າທາງນ້ອງໂອຍບໍ່ຍອມໃສ່ຊື່ນ້ອງ ພີ່ນ້ອງ ບໍ່ຍອມໃສ່ຊື່ນ້ອງທັງສອງຄົນໃສ່ນຳເນາະ ໃນຄລິບຕູ້ສິດມີ ພີ່ນ້ອງເອີຍເນາະ ທັງທີ່ເອື້ອຍພິມນີ້ລາວດີເດ້ ລາວພະຍາຍາມ ແຄ່ວ່າຜູ້ໃດທີ່ຮູ້ສຶກວ່າຕົວເອງເຮັດຜິດນະ ເຂົາເອີ້ນວ່າສາມັນສຳນຶກ ຈິດສຳນຶກຂອງຄົນເນາະ ຖ້າວ່າບໍ່ສຳນຶກກະສະແດງວ່າບຸກຄົນຄົນນັ້ນນັ້ນ ບໍ່ໃຫ້ຕູ້ສິດເວົ້າກໍໄດ້ເນາະ ພີ່ນ້ອງເນາະ ແຄ່ເອື້ອຍພິມລາວວ່າຢາກໃຫ້ຂໍໂທດ ແລ້ວກໍໃສ່ຊື່ນ້ອງລົງໄປ ເລື່ອງລາວມັນກໍຈົບເນາະ ແຕ່ວ່າຫຼັງຈາກທີ່ໄດ້ເວົ້າ ໄດ້ລົມ ໄດ້ຄຸຍກັນ ມື້ແລກນະ ເຮົາຊິເລົ່າໄທມລາຍມາອີກມື້ແລກນະ ແລະ ຕອນເຊົ້ານະ ຕອນເຊົ້ານະ ໄດ້ລົມແຕ່ກັບນາຍບ້ານກ່ອນເນາະ ເພາະວ່າບ່າວລາວລາວຍັງບໍ່ມາເດ້ພີ່ນ້ອງ ໄດ້ລົມກັບນາຍບ້ານ ກັບທ້າວໂອຍ ຂ້ອຍຖາມນາຍບ້ານວ່າ ມື້ຊື້ດິນ ທ້າວລາວໄດ້ສະເໜີບໍ່ ຊື່ເດັກນ້ອຍ ນາຍບ້ານວ່າ ບໍ່ ບໍ່ໄດ້ສະເໜີ ບໍ່ຮູ້ ເພິ່ນວ່າ ໂອເຄ ກໍບໍ່ໄດ້ໂທດເພິ່ນໃດ ບໍ່ໄດ້ຕິນາຍບ້ານ ກໍສະແດງວ່າບ່າວລາວນີ້ບໍ່ໄດ້ບອກ ແລະ ເປັນຫຍັງຄືບໍ່ບອກເຫດຜົນເນາະ ຖ້າວ່າບອກ ສົມມຸດວ່າບອກໄປ ໃສ່ຊື່ບໍ່ໄດ້ເນາະ ສົມມຸດນາຍບ້ານວ່າໃສ່ຊື່ບໍ່ໄດ້ ຄືຖ້າຫາກວ່າໃສ່ຊື່ບໍ່ໄດ້ແຫຼະ ເຈົ້າຄືບໍ່ໂທບອກຜູ້ໃຫຍ່ ເຈົ້າມີສິດຫຍັງຊິຕັດສິນໃຈເອງ ຊື້ແລ້ວໃສ່ຊື່ທ້າວໂອຍຜູ້ດຽວ ເຈົ້າບໍ່ມີສິດ. ເພາະວ່າຈຸດປະສົງຂອງເອື້ອຍ ເອື້ອຍພິມກະຕ້ອງການໃຫ້ໃສ່ຊື່ຮ່ວມກັນເນາະ. ແລະ ບັດນີ້ໃນເມື່ອມັນເປັນຈັ່ງຊັ້ນ ເພິ່ນກະຍັງວ່າໃຫ້ໂອກາດ ແຄ່ໃຫ້ແກ້ໄຂ. ໂອເຄ ແກ້ໄຂ ໃສ່ຊື່ເຂົ້າໄປ ແຕ່ບໍ່ຍອມ ຈັ່ງໃດກໍບໍ່ຍອມບາດນີ້ ບໍ່. ແລະ ບ່າວລາວຕອນນີ້ນະ ລາວເວົ້າວ່າລາວບໍ່ມີຄວາມຜິດຫຍັງ. ໃນຄວາມຄິດຂອງບ່າວລາວກໍບໍ່ໄດ້ຜິດເດ້ ລາວວ່າລາວບໍ່ມີຄວາມຜິດ. ຕອນນີ້ນະ ສິດມັນເປັນຂອງນ້ອງໂອຍ ລາວວ່າເນາະ ຊື່ນ້ອງໂອຍຜູ້ດຽວເນາະ ຊື່ນ້ອງໂອຍຜູ້ດຽວ ແລະ ລາວບໍ່ໄດ້ເອົາເງິນໄປໃຊ້ສ່ວນຕົວ ບໍ່ໄດ້ເອົາເງິນໄປໃຊ້ສ່ວນໂຕ ແຕ່ວ່າເນາະ ຄຳທີ່ເຮົາຮັບປາກຈາກຜູ້ໃຫຍ່ນີ້ນາ ຂ້ອຍເປັນຢູທູບເບີ ຫຼືວ່າຢູທູບເບີແຕ່ລະຄົນນີ້ ເຮົາເອົາເງິນນຳຜູ້ໃຫຍ່ນີ້ ແລະ ຜູ້ໃຫຍ່ໃຫ້ເຮົາເຮັດຫຍັງ ເຮົາຕ້ອງເຮັດຕາມເພິ່ນເນາະ. ແລະ ບັດນີ້ນີ້ ຖ້າວ່າໂອເຄເນາະ ຕັດສິນໃຈຜິດພາດໄປ ເອື້ອຍພິມກໍຍັງໃຫ້ແກ້ໄຂ. ບາດນີ້ໂຍນຄວາມຕັດສິນໃຈມາໃຫ້ທ້າວໂອຍ. ບາດນີ້ມື້ແລກຂ້ອຍຖາມທ້າວໂອຍ ໂອຍ ເຈົ້າຮູ້ຈັກບໍ່ ໃນມື້ແລກທີ່ໄປຊື້ດິນນະ ວ່າຜູ້ໃຫຍ່ໃຫ້ໃສ່ຊື່ນຳ? ລາວວ່າບໍ່ຮູ້ ພີ່ນ້ອງ ລາວວ່າບໍ່ຮູ້. ທຸກຄົນໄດ້ຍິນເນາະໃນຄລິບນະ ລາວວ່າບໍ່ຮູ້. ເພິ່ນພາໄປຊື້ ຂ້ອຍກະຊື້ ລາວວ່າບໍ່ຮູ້. ນີ້ ບາດນີ້ຂ້ອຍວ່າໂອເຄ ໃນເມື່ອເຈົ້າບໍ່ຮູ້ ຂ້ອຍກໍຍັງບໍ່ຮູ້ອີ່ຫຍັງຫຼາຍເນາະ ເລື່ອງລາວນະ ແຕ່ວ່າຕອນນີ້ຂ້ອຍຮູ້ຄັກແຫຼະ ແລະ ລາວວ່າບໍ່ຮູ້. ໃນເມື່ອຂ້ອຍກໍບອກລາວວ່າ ໃນເມື່ອຮູ້ແລ້ວ ນ້ອງນີ້ຕ້ອງເອົາຊື່ນ້ອງທັງສອງໃສ່ ເຈົ້າໂອເຄບໍ່? ລາວກໍບໍ່ປາກ ລາວກໍຊຶງ ລາວກໍວ່າບໍ່ ທຳນອງວ່າບໍ່ໃສ່. ຫຼັງຈາກນັ້ນກໍເວົ້າເລື່ອງຂອງບ່າວບອດອີ່ຫຍັງມາ ບ່າວບອດກັບບ່າວລາວ ແລະກໍນ້ອງໂອຍບໍ່ເຂົ້າໃຈກັນເນາະ. ໂອເຄ ອັນນັ້ນເລື່ອງຕ່າງຫາກ ແຕ່ວ່າຈຸດທີ່ມັນເປັນປະເດັນນີ້ ຕຸສິດອະທິບາຍເນາະ. ສະຫຼຸບວ່າ ທ້າວໂອຍນີ້ກໍຍັງບໍ່ຍອມໃສ່ຊື່ ທັງທີ່ບ່າວລາວວ່າ ໃຫ້ນ້ອງໂອຍນີ້ ໃຫ້ທ້າວໂອຍນີ້ຕັດສິນໃຈເດີນະ ຕັດສິນໃຈເດີ. ແຄ່ທ້າວໂອຍນີ້ຕັດສິນໃຈໃສ່ຊື່ນ້ອງລົງໄປ ມັນກໍຈົບ ແມ່ນບໍ່ພີ່ນ້ອງ? ແລະໃຫ້ທຸກຄົນຄິດວ່າທ້າວໂອຍນີ້ເປັນຄົນຈັ່ງໃດ? ຈິດໃຈລາວເປັນຈັ່ງໃດ? ສົມກັບແມ່ຍົກພໍ່ຍົກຊິສະໜັບສະໜູນອີ່ຕົນບໍ່? ແຕ່ຂ້ອຍບໍ່ໄດ້ຫ້າມດອກພີ່ນ້ອງ. ຂ້ອຍເວົ້າໃຫ້ຟັງວ່າ ນ້ອງໂຕເອງແທ້ໆ ເປັນຫຍັງບໍ່ໃສ່ ແລະເງິນທີ່ເພິ່ນຝາກມາຊື້ ກໍເປັນເງິນຜູ້ໃຫຍ່ ບໍ່ແມ່ນເງິນໂຕເອງຫາມາ ແລະມີຄຳທີ່ວ່າ ຜູ້ໃດເນາະ ທີ່ຮັບເງິນຈາກຜູ້ໃຫຍ່ ແລະໃຫ້ໂດຍສະເໜ່ຫາ ສະເໜີມາເອງ ບໍ່ໄດ້ຮ້ອງຂໍ ບໍ່ຜິດຫຍັງ. ມັນບໍ່ຜິດຢູ່ແລ້ວ ເພິ່ນສະເໜີມາເອງ ຮ້ອງຂໍມາເອງ ແຕ່ເຈົ້າຕ້ອງເວົ້າໃຫ້ເບິດ ເຈົ້າຕ້ອງເວົ້າໃຫ້ເບິດວ່າ ເພິ່ນໂອນເງິນໃຫ້ ຈຸດປະສົງເພິ່ນນະ ເພິ່ນໃຫ້ເຮັດຫຍັງແດ່. ເຈົ້າຢ່າຂ້າມ ເຈົ້າເລົ່ານະ ເຈົ້າຢ່າຂ້າມ ເຈົ້າຢ່າບ່ຽງປະເດັນ ເຈົ້າຕ້ອງເວົ້າໃຫ້ມັນເບິດ. ຜູ້ໃຫຍ່ເພິ່ນໃຫ້ຊື້ດິນໃຫ້ທ້າວໂອຍ ແລະໃສ່ຊື່ນ້ອງທັງສອງເຂົ້າໄປນຳເນາະ ຕ້ອງເວົ້າແບບນີ້. ແຕ່ມື້ພາໄປຊື້ ຂ້ອຍບໍ່ໃສ່ ຂ້ອຍເຮັດຜິດຄຳສັນຍາກັບຜູ້ໃຫຍ່ນີ້ນະ ເຈົ້າບໍ່ໃສ່ຊື່ເດັກນ້ອຍເຂົ້າໄປນຳນີ້ ໂຕນັ້ນແລ້ວທີ່ເຈົ້າຜິດ. ຮັບປາກແຕ່ບໍ່ເຮັດ ມັນກໍສ່ຳວ່າຕົວະເອົາເງິນຈາກເພິ່ນມາເພື່ອຊື້ດິນໃຫ້ທ້າວໂອຍເນາະ. ແມ່ນຢູ່ວ່າເຮົາບໍ່ໄດ້ເອົາໄປໃຊ້ຈ່າຍສ່ວນໂຕ ແຕ່ວ່າ ຄືບໍ່ເຮັດຕາມເພິ່ນບອກ ແລະ ຈຸດປະສົງເພິ່ນບອກ ແລະ ບາດນີ້ນີ້ ບາດເພິ່ນຮຽກຮ້ອງຄືນວ່າ ເພິ່ນຮູ້ວ່າບໍ່ມີຊື່ແຫຼະ ເພິ່ນແຄ່ວ່າແກ້ໄຂ ເພາະວ່າໃບຊື້ຂາຍນະ ມັນຍັງແກ້ໄດ້ພີ່ນ້ອງ ມັນບໍ່ແມ່ນໃບຕາດິນເນາະ ມັນບໍ່ແມ່ນໃບຕາດິນ ມັນເປັນໃບຊື້ຂາຍ ແກ້ໄດ້. ຖ້າມັນເປັນໃບຕາດິນຂອບທອງແລ້ວຍາກເນາະ. ຄືຕອນນີ້ນະ ເລື່ອງລາວນະ ມັນເປີດເຜີຍເບິດແລ້ວ ຕ່າງແຕ່ວ່າຈັ່ງໃດພີ່ນ້ອງ ແຄ່ໃສ່ຊື່ເນາະ ແຕ່ວ່າຕອນນີ້ນະ ເລື່ອງລາວຊິເປັນຈັ່ງໃດຕໍ່ ຂ້ອຍບໍ່ຮູ້ພີ່ນ້ອງ ເພາະວ່າເລື່ອງມັນໄດ້ຮອດເຈົ້າໜ້າທີ່ແລ້ວເນາະ ຮອດກົດໝາຍແລ້ວ ຕອນນີ້ເນາະ. ຂ້ອຍກໍເປັນຕົວແທນເນາະ ມີບ່າວວຽງ ບ່າວບອດເນາະ ແຄ່ຢາກໃຫ້ເລື່ອງລາວນີ້ ມັນເປັນບົດຮຽນເນາະ ເພື່ອບໍ່ໃຫ້ເລື່ອງລາວແບບນີ້ມັນເກີດຂຶ້ນອີກກັບຜູ້ຫຼັກຜູ້ໃຫຍ່ເນາະ ໃຫ້ເຕືອນສະຕິຢູທູບເບີສາຍບຸນເນາະ. ຮັບເງິນຈາກຜູ້ໃຫຍ່ແລ້ວ ຄວນໃຫ້ກຽດເພິ່ນ ຄວນເຄົາລົບນັບຖື ແລະ ການຕັດສິນໃຈຂອງເພິ່ນ ເຮັດຕາມເພິ່ນບອກ. ຖ້າເຮັດບໍ່ໄດ້ ເຮົາກໍບໍ່ເອົາເງິນເພິ່ນໄປເນາະ. ເຂົາເອີ້ນວ່າຈິດໃຕ້ສຳນຶກຄວາມຄິດພີ່ນ້ອງ. ມີຄລິບໜຶ່ງ ມີຄລິບໜຶ່ງ ຕູ້ຊິດຊິເປີດໃຫ້ຟັງເນາະ. ຜູ້ທີ່ຮັກແພງອີ່ຕົນທ້າວໂອຍເນາະ ຂ້ອຍຢາກເປີດຄລິບນີ້ໃຫ້ສູ່ເຈົ້າຟັງວ່າ ທ້າວໂອຍນີ້ ລາວໃຫ້ທຸກຄົນຕັດສິນວ່າເປັນຄົນຈັ່ງໃດ. ມື້ຂ້ອຍໄປມື້ແລກເນາະ ທີ່ຂ້ອຍນັ່ງຢູ່ເຮືອນໃນບ້ານ ແລ້ວຂ້ອຍຖາມທ້າວໂອຍວ່າ ເຈົ້າຮູ້ບໍ່ວ່າຜູ້ໃຫຍ່ໃຫ້ໃສ່ຊື່ນ້ອງເຈົ້າໃສ່ນຳ? ຂ້ອຍນະຄິດວ່າລາວບໍ່ຮູ້ຫັ້ນນະ ທຳອິດນະ ແລະກະຊິຖາມແຕ່ຜູ້ທີ່ພາໄປຊື້ນະເນາະ. ທີແລກວ່າຊິໂທດແຕ່ທາງນັ້ນນະເນາະ ທີແລກວ່າຊິຖາມແຕ່ທາງນັ້ນ. ບາດນີ້ຂ້ອຍຊິເປີດຄລິບນີ້ໃຫ້ທຸກຄົນຟັງນຳກັນເດີ. ວັນທີ 5 ເດືອນ 5 ປີ 2026 ເນາະ ໃຫ້ທຸກຄົນຟັງນຳກັນວ່າ ທ້າວໂອຍນີ້ຮູ້ບໍ່ ຫຼືວ່າບໍ່ຮູ້ ຜູ້ໃຫຍ່ໃຫ້ໃສ່ຊື່ນ້ອງນະ. ຟັງນຳກັນ. ໃຫ້ແດ່ ແລ້ວກະຝາກປະສານຝັນໃຫ້ນ້ອງເພິ່ນເປັນຈິງແດ່ເດີພີ່ນ້ອງເອີຍເນາະ ໃຫ້ຄວາມຝັນນ້ອງເພິ່ນເປັນຈິງແດ່. ໃຫ້ໄດ້ມີທີ່ມີທາງ ກະຄືບ່າວລາວເວົ້າໃນຄລິບຫັ້ນແຫຼະ ຖ້າວ່າຊື້ທີ່ນີ້ ຊື້ທີ່ຕອນນີ້ນີ້ ຊິບໍ່ໄດ້ມີແຕ່ຊື່ນ້ອງໂອຍ ຈຳໄດ້ຕິ? ໂດຍ. ໂຕນີ້ບໍ່ມີບັນຫາເນາະ? ແມ່ນ. ບໍ່ມີບັນຫາ ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນກະເຜື່ອໄວ້ຫັ້ນນະ ເຜື່ອໄວ້ ເລື່ອງອະນາຄົດນີ້ມັນມອງກັນບໍ່ເຫັນ ແລ້ວເຮົາກະຄືຢາກໃຫ້ມີແຕ່ສິ່ງດີໆຫັ້ນແຫຼະ ທີ່ເກີດຂຶ້ນຫັ້ນນະ ບໍ່ຢາກມີສິ່ງບໍ່ດີເຂົ້າມາແຊກແຊງ. ສ່ຳນີ້ແຫຼະພີ່ນ້ອງເນາະ ເອົາສັ້ນໆ ແຕ່ມີຄວາມໝາຍເດ້ ຄວາມໝາຍຫຼາຍເລີຍ ໃຫ້ທຸກຄົນຄິດເອົາບາດນີ້ເນາະ ພໍ່ຍົກແມ່ຍົກ. ແຕ່ວ່າ FC ຂ້ອຍນະ ໂອ້ຍ ສະຫຼາດທຸກຄົນ ເລື່ອງສ່ຳນີ້ນະຄິດໄດ້ເບິດ. FC ທາງອື່ນຂ້ອຍບໍ່ຮູ້ເດ້ເນາະ ມີ FC ຫຼາຍຄົນເນາະ ອາດຊິບໍ່ຍອມຮັບຄວາມຈິງກໍໄດ້ເນາະ ແຕ່ໃຫ້ທຸກຄົນຟັງກີ້ນີ້ເນາະ ທັງທີ່ຮູ້ຕັ້ງແຕ່ວັນທີ 5 ເດືອນ 5 ຮູ້ແລ້ວ ຮູ້ແລ້ວວ່າຕ້ອງມີຊື່ນ້ອງໃສ່ນຳໃນໃບທີ່ດິນນະ ຮູ້ມາກ່ອນແລ້ວ ແລະແຖໄປເພື່ອຫຍັງ? ຕົວະໄປເພື່ອຫຍັງ? ປະຕິເສດໄປເພື່ອຫຍັງ? ນີ້ແຫຼະພີ່ນ້ອງ ການຖ່າຍຄລິບນີ້ມັນເປັນຫຼັກຖານໃດ ທຸກຢ່າງຖ່າຍລົງໄປ ເວົ້າລົງໄປນີ້ ມັນເປັນຫຼັກຖານທີ່ມັດໂຕທຸກຢ່າງ ທຸກສິ່ງທຸກຢ່າງເລີຍພີ່ນ້ອງເອີຍເນາະ. ເຮົາຕ້ອງ ຄິດຄຳນຶງຄັກໆເນາະ ສຳລັບຢູທູບ ເຮົາຖ່າຍແຫຼະ ເຮົາຊິຢາກປະຕິເສດຈັ່ງໃດ ເຮົາຊິຢາກວ່າຈັ່ງໃດກໍຕາມ ແຕ່ມັນມີຫຼັກຖານເດ້. ບາດນີ້ເລື່ອງລາວທຸກຢ່າງ ຖ້າຫາກວ່າມັນບໍ່ຈົບເນາະ ມັນເຂົ້າສູ່ຂະບວນການກົດໝາຍ ຄືຂ້ອຍເວົ້າຫັ້ນແຫຼະ ເພິ່ນບໍ່ໄດ້ຟັງເດ້ຄຳເວົ້າລອຍໆ ເພິ່ນຢາກເບິ່ງຫຼັກຖານເດ້ ແລ້ວກໍມູນຄວາມເປັນຈິງ ແລ້ວກໍນ້ຳໜັກມັນຊິອຽງໄປທາງໃດເນາະ. ແລ້ວຂ້ອຍຢາກຖາມ ຖ້າຫາກວ່າຮູ້ທັງຮູ້ວ່າສິ່ງໃດມັນຜິດມັນຖືກແຫຼະ ຖ້າຜູ້ໃດຄິດທີ່ຊິຢາກຊ່ວຍສິ່ງທີ່ຜິດໃຫ້ເປັນຖືກນີ້ ໃຫ້ຄິດໃໝ່ ຂ້ອຍເວົ້າຢູ່ພີ່ນ້ອງເນາະ. ໃຫ້ຄິດໃໝ່ພີ່ນ້ອງເອີຍເນາະ. ແລ້ວບັດນີ້ນີ້ ສ່ວນທີ່ວ່າອີກເລື່ອງໜຶ່ງເນາະ ທີ່ເອື້ອຍພິມລາວເສຍຄວາມຮູ້ສຶກແຮງ ກໍຄືວ່າບໍ່ເຮັດຕາມລາວບອກເນາະ. ແລະສຳລັບຕູ້ສິດນີ້ນະ ເປັນຢູທູບມານີ້ ຢູທູບສາຍບຸນນີ້ ສິ່ງທີ່ເຮົາຕ້ອງເຮັດນີ້ເນາະ ໜຶ່ງ ເຮົາຢ່າເນລະຄຸນຜູ້ໃຫຍ່ ອັນນີ້ຄວາມຄິດຂອງຂ້ອຍເອງນະ. ສອງມານີ້ ເງິນຄຳຜູ້ໃຫຍ່ທຸກກີບທຸກບາດ ທີ່ເພິ່ນໂອນມາຊ່ອຍ ທີ່ເພິ່ນສົ່ງມາໃຫ້ເນາະ ຄຳທີ່ວ່າເງິນແຄ່ 20,000 ຊ່ອຍແລ້ວຄືບໍ່ຊ່ອຍເລີຍ ຊ່ອຍແລ້ວຄືເອົາຄືນ ຄືເປັນຜູ້ໃຫຍ່ໃຈບາບແທ້. ພີ່ນ້ອງ ເງິນແຄ່ 20,000 ເງິນ 20,000 ນະ ເພື່ອຊິຫາໄດ້ໃດ ສຳລັບບາງຄົນໃດເນາະ ເວົ້າວ່າແຄ່ 20,000 ເນາະ ຄືໃນຄອມເມັນນີ້ນະ ຕູ້ສິດອ່ານ ເງິນແຄ່ 20,000 ຄືໃຈຈືດໃຈດຳແທ້ເນາະ ຄືບໍ່ເອົາໃຫ້ເລີຍ. ຖ້າເພິ່ນຢາກໃຫ້ນະ ເພິ່ນໃຫ້ແຕ່ທີແລກຢູ່ແລ້ວ ເພິ່ນໃຫ້ ຊັ້ນຕັ້ງແຕ່ເພິ່ນຝາກມາຫັ້ນນະ ເພິ່ນກະເອົາໃຫ້ໂລດແຕ່ທີແລກວ່າ ໃຫ້ທ້າວໂອຍຜູ້ດຽວ ມັນກໍບໍ່ມີຫຍັງດອກ. ອັນນີ້ເພິ່ນບໍ່ໄດ້ຢາກໃຫ້ຜູ້ດຽວ ເພິ່ນຢາກໃຫ້ມີຊື່ນ້ອງໃສ່ນຳ ກໍຕ້ອງເຂົ້າໃຈເນາະ ບໍ່ຕ້ອງເວົ້າຫຍັງຫຼາຍອີກ ກໍຕ້ອງໃສ່ເນາະ ແລ້ວມາປະຕິເສດວ່າບໍ່ຮູ້ ນ້ອງໂອຍກໍວ່າບໍ່ຮູ້ ບໍ່ຮູ້ຈັ່ງໃດ ຕັ້ງແຕ່ວັນທີ 5 ເດືອນ 5 ພຸ້ນ ເຫັນບໍ່ ເລື່ອງຈິງມັນປາກົດອີກພີ່ນ້ອງ. ຊິແຖເກັ່ງສ່ຳໃດ ຊິແຖໄປຮອດໃສເນາະ. ນີ້ແຫຼະເນາະ ສຳລັບນ້ອງໂອຍນີ້ ຖ້າຫາກວ່າລາວເອົາເປັນນີ້ ທຳໂຕໜ້າຮັກນີ້ ຜູ້ໃຫຍ່ຍັງຊິຮັກຊິແພງໄດ້ ຂ້ອຍຄິດວ່າ ສຳລັບລາວນະ ຖ້າຄວາມຄິດສຳລັບຂ້ອຍນະ ເມື່ອຮູ້ຄວາມຈິງວ່າຜູ້ໃຫຍ່ຢາກໃຫ້ໃສ່ນີ້ ໂອເຄ ໃສ່ກໍໃສ່ເນາະ. ຜູ້ໃຫຍ່ FC ແຮ່ງເບິ່ງ ໂອ້ ໜ້າຮັກແທ້ ໝໍນີ້ບໍ່ໄດ້ຢາກໄດ້ຜູ້ດຽວ ບໍ່ໄດ້ໂລບມາກໂລພາວ່າ ທັງທີ່ມັນບໍ່ເຄີຍມີໄດ໋ນີ້ເນາະ. ກໍຍັງໃສ່ຊື່ນ້ອງກໍໃສ່ ບໍ່ໄດ້ຂັດ ຜູ້ໃຫຍ່ເວົ້າກໍຟັງຄວາມ ອະນາຄົດແຮ່ງໄດ້ດີເນາະ. ແຕ່ອັນນີ້ໃຫ້ທຸກຄົນຄິດຄັກໆ ໃຫ້ທຸກຄົນຄິດເອົາວ່າ ຈິດໃຈຜູ້ນີ້ນີ້ເປັນຄົນຈັ່ງໃດ ຂະໜາດຮູ້ຄວາມຈິງສ່ຳນີ້ກໍຍັງບໍ່ຍອມປ່ຽນແປງ ແຄ່ເອົາຊື່ນ້ອງໃສ່ເນາະ. ແລະ ທຸກຄົນເຊື່ອບໍ່ວ່າບັດເລື່ອງມັນໄປຮອດຜູ້ຫຼັກຜູ້ໃຫຍ່ ເລື່ອງມັນ ຖ້າວ່າເລື່ອງຍື່ນເລື່ອງໃຫ້ກົດໝາຍແລ້ວແຫຼະ ກົດໝາຍເພິ່ນຊິວ່າ ຊິມີແຕ່ທ້າວໂອຍນີ້ຮັບຜິດຊອບ ມັນເປັນໄປບໍ່ໄດ້ດອກ. ຜູ້ໃດຮັບເງິນຈາກຜູ້ໃຫຍ່ນະ ກໍຕ້ອງມີສ່ວນຄືກັນເນາະ ຂ້ອຍຄິດວ່ານະ. ອັນນີ້ກໍສຸດແລ້ວແຕ່ເຈົ້າໜ້າທີ່ເພິ່ນພີ່ນ້ອງ ແຕ່ວ່າຕອນນີ້ມີການເອີ້ນໂຕໄປແລ້ວເນາະ. ທີແລກກໍໄປໄກ່ເກ່ຍກັນ ກໍຢາກໃຫ້ມັນຈົບໂດຍດີພີ່ນ້ອງ ຫຼັງຈາກມານີ້ນີ້ເນາະ ໄປອີກມື້ວານນີ້ ແລະບໍ່ມາພົບໜ້າເນາະ ບໍ່ມາພົບໜ້າ ເພິ່ນຍື່ນຂໍ້ສະເໜີໃຫ້ແຕ່ນາຍບ້ານມາເວົ້າເນາະ ກະເລີຍນາຍບ້ານກະອະທິບາຍໃຫ້ຟັງ ແລ້ວກະເລີຍວ່າ ມັນກະຕົກລົງກັນບໍ່ໄດ້ແຫຼະ ຄັນແບບນີ້ເນາະ ເວົ້າເອງກະບໍ່ມາເວົ້າເນາະ ກະເລີຍອອກມາກັບບ່າວວຽງ ບ່າວບອດເນາະ ກະເລີຍອອກມາຈາກຫັ້ນທຸກຄົນ ແລະຄລິບລ່າສຸດເນາະ ກະມາເຫັນວ່າ ແຕ່ເລື່ອງນີ້ບ່າວວຽງຊິເຂົ້າໃຈດີກັບ FC ຜູ້ທີ່ຕິດຕາມແຕ່ທຳອິດເນາະ ມາມີເງິນ 35,000 ວ່າຊັ້ນ ບາດນີ້ຊິມາໃນແນວທາງທີ່ວ່າ ຢາກມີສິດເປັນທີ່ດິນຂອງ ຢາກມີສິດເປັນທີ່ດິນແລ້ວບາດນີ້ ເອົາເງິນ 35,000 ມາອ້າງວ່າ ມີເງິນນີ້ເໜືອກວ່າເອື້ອຍພິມໄດ໋ບາດນີ້ ທາງແມ່ຮັກເຖົ້າໂອຍເນາະ ມີສິດກວ່າ ເງິນນີ້ຝາກມາກ່ອນແລ້ວເນາະ. ຂ້ອຍໄປເບິ່ງຄລິບບ່າວວຽງວ່າເງິນນີ້ຝາກມາກ່ອນ 35,000 ນະ ຫຼັງຈາກເອື້ອຍພິມຝາກມາ 20,000 35,000 ເງິນທີ່ດິນນີ້ຈຸບແລ້ວ ແຕ່ວ່າກໍຍັງເປີດຮັບບໍລິຈາກເນາະ ຍັງເອົາເງິນນຳແຕ່ລະທາງຢູ່ ແລ້ວກໍວ່າເງິນນີ້ຍັງບໍ່ຄົບ. ຫຼັງຈາກນັ້ນກະຕາມຄລິບບ່າວວຽງ ບ່າວວຽງອະທິບາຍເນາະ ເລື່ອງເງິນທີ່ດິນນີ້ເຂົ້າໃຈດີເລີຍພີ່ນ້ອງເອີຍເນາະ. ຕອນນີ້ມາໃໝ່ກໍຄືວ່າມີເງິນ 35,000 ແຕ່ວ່າບໍ່ໄດ້ຊື້ທີ່ດິນເດ້ ເງິນສ່ວນນັ້ນເຈົ້າບໍ່ໄດ້ມາຊື້ທີ່ດິນເນາະ ແລ້ວກໍຫາກະຊີ້ແຈງໄດ້ອັນເງິນ 35,000 ນີ້ໄດ໋ພີ່ນ້ອງເອີຍເນາະ. ແລ້ວຂ້ອຍຄິດວ່າຈັ່ງໃດກໍຕາມເນາະ ຂ້ອຍເຊື່ອວ່າຄວາມຍຸຕິທຳນີ້ມີໃນປະເທດລາວເຮົາເນາະ ມີແນ່ນອນແຫຼະພີ່ນ້ອງເອີຍເນາະ. ທີ່ຈິງມັນກໍບໍ່ໄດ້ແມ່ນເລື່ອງໃຫຍ່ດອກພີ່ນ້ອງ ພຽງແຕ່ວ່າທາງນັ້ນນີ້ບໍ່ຍອມຮັບຟັງ ແລ້ວກໍບໍ່ຍອມເຮັດຄືເອື້ອຍພິມບອກຫັ້ນນະ. ຊ້ຳບໍ່ໜຳເອື້ອຍພິມລາວເສຍໃຈນ້ອງໂອຍ ຈາກມື້ທີ່ຊຸມຂ້ອຍໄປຫາມື້ແລກ ບໍ່ຍອມມາເນາະ ຕອນແລງນັ່ງຖ້າຈົນຄ່ຳ ບັດອອກເມືອແລ້ວ ອອກມາເຮັດຄລິບ ມາວ່າຊິເປັນໜີ້ເອື້ອຍພິມ 20,000 ຄ້າຍໆອອກມາເພື່ອຢາກໃຫ້ FC ໂຈມຕີ ດ່າລາວວ່າຄົນໃຈຈືດໃຈດຳ ຊ່ອຍແລ້ວບໍ່ຊ່ອຍ ຢາກໄດ້ເງິນຄືນ ທວງບຸນຄຸນວ່າຊັ້ນເນາະ. ທັງທີ່ລາວບໍ່ໄດ້ມີເຈດຕະນາແບບນັ້ນໃດ໋ ເອື້ອຍພິມນະ ລາວແຄ່ຢາກໃຫ້ໃສ່ຊື່ນ້ອງທັງສອງເຂົ້າໄປ ມັນຍາກຊະບໍ່ຊະ? ແຕ່ເຈົ້າກັບມາປ່ຽນປະເດັນ ມາຍອມຮັບວ່າເປັນໜີ້ເນາະ. ແລ້ວບັດນີ້ FC ເຈົ້າເອົາຄວາມອີ່ຕົນສົງສານຂອງເຈົ້າເນາະ ອອກມານັ່ງໃນໜ້າກ້ອງງອຍໆ ເພື່ອຢາກໃຫ້ FC ອີ່ຕົນ ແລ້ວກໍໄປດ່າໂຈມຕີເອື້ອຍພິມ ແລ້ວກໍຢາກໃຫ້ FC ນີ້ຝາກເງິນມາໃຫ້ ເພື່ອຊິເອົາມາໃຊ້ໜີ້ເອື້ອຍພິມ ວ່າຊັ້ນ ເປີດຮັບອີກ. ແລ້ວຂ້ອຍຕັ້ງຄຳຖາມ ຂ້ອຍຊິຕັ້ງອີກວ່າ ຖ້າມອງເອື້ອຍພິມນະເປັນຄົນໃຈຈືດໃຈດຳໃຈແຄບນະ ລາວບໍ່ຊ່ອຍແຕ່ທຳອິດດອກ ແລະຊ່ອຍນະ ຖ້າເຮັດຕາມທີ່ລາວບອກ ມັນກໍບໍ່ມີບັນຫາດອກ. ແລ້ວຂ້ອຍຢາກຖາມເນາະ ຖ້າເຈົ້າອ້າງໃສ່ແມ່ຮັກເຈົ້າບໍ່ໃຫ້ໃສ່ ເຈົ້າມອງເບິ່ງແມ່ຮັກເຈົ້າຄືນດູ ລາວເປັນຄົນໃຈກວ້າງບໍ່ ຫຼືໃຈແຄບ? ພໍແຕ່ກ້າວເຂົ້າມາປຸບ ສັ່ງຫ້າມເບິດທຸກຢ່າງ ຕັ້ງທີ່ຂ້ອຍສືບມານະ ຫ້າມເບິດທຸກຢ່າງ ຫ້າມແມ້ກະທັ່ງອ້າຍນ້ອງເຂົາໃກ້ກັນເນາະ ໄປມາຫາສູ່ກັນ ຫ້າມແມ້ກະທັ່ງຢູທູບເບີທີ່ເຂົາເຄີຍຖ່າຍກ່ອນອີກ ເຂົາຖ່າຍກ່ອນອີກ ຕອນຍັງບໍ່ມີບ່ອນຢູ່ບ່ອນນອນ ບໍ່ມີໝອນ ບໍ່ມີເສື້ອຜ້າຊົງເສື້ອ ເຂົາຖ່າຍຕອນນັ້ນ ຄືບໍ່ຫ້າມເຂົາ ເຂົາວ່າ ຄືບໍ່ຫ້າມແຫຼະ ຄືບໍ່ບອກວ່າ ໂອ້ຍ ບໍ່ຕ້ອງ ສູບໍ່ຕ້ອງມາສໍ້ ດຽວຂ້ອຍຊິຊ່ອຍ ດຽວກູຊິຊ່ອຍເອງ ບໍ່ໄດ້ຕ້ອງມີໃຜເຂົ້າມາ ຕອນບໍ່ມີຫຍັງ. ບາດນີ້ພໍເຂົາຖ່າຍແລ້ວປຶບ ພໍມີຕົວຕົນ ພໍມີກະແສເນາະ ມາສັ່ງຫ້າມນັ້ນຫ້າມນີ້ ຫ້າມແມ້ກະທັ່ງຢູທູບເບີຊິເຂົ້າໄປຖ່າຍ. ໃຜໃຈແຄບໃຈດຳ ໃຫ້ FC ຄິດເອົາ. ຖ້າຜູ້ໃດສະຫຼາດນີ້ ຄິດໄດ້ໄດ໋ສ່ຳນີ້ ເລື່ອງສ່ຳນີ້ພີ່ນ້ອງເນາະ. ແລະບັດນີ້ນີ້ ຈັກຊິໂຍນໄປຫາໃຜເນາະ ໂຍນຄວາມຜິດ ໂຍນແບບວ່າ ຄຳແກ້ໂຕນີ້ ໂຍນໄປໂຍນມາ ເອົາໄປເອົາມາໂລດ. ໂອ້ ຂ້ອຍນັ່ງ ຂ້ອຍຄຶດຢາກຫົວເລື່ອງນີ້ພີ່ນ້ອງເນາະ. ແລະບັດນີ້ນີ້ ໃຫ້ທຸກຄົນເບິ່ງຄືນວ່າ ສະຫຼຸບແລ້ວນີ້ ຜູ້ໃດໃຈຈືດໃຈດຳກັນແທ້ເນາະ. ສ່ວນວ່າບ່າວບອດ FC ບໍ່ມັກວ່າລາວຖ່າຍການດຣາມາເນາະ ລາວເຮັດນັ້ນເຮັດນີ້ ໃຫ້ FC ເປັນຄົນຕັດສິນເອງເນາະ. ແລະຖ້າທ້າວໂອຍຊິຫ້າມບໍ່ໃຫ້ລາວຖ່າຍຄລິບ ແຕ່ມື້ແລກ ແຕ່ບໍ່ມີຫຍັງທີ່ໃຜບໍ່ຖ່າຍຫຍັງເຈົ້າ ເປັນຫຍັງເຈົ້າບໍ່ຫ້າມໂລດ ວ່າບໍ່ຕ້ອງຖ່າຍຂ້ອຍຕັ້ງແຕ່ມື້ແລກ? ນີ້ແຫຼະເຂົາວ່າໄດ້ໜ້າແລະລືມຫຼັງ ເຂົາເອີ້ນ ງົວລືມຕີນ ເຂົາເອີ້ນເນາະ. ພີ່ນ້ອງວ່າຈັ່ງໃດ? ໃຫ້ຄິດຄັກໆເນາະທຸກຄົນເນາະ. ຖ້າວ່າເປັນຄົນໃຈກວ້າງເນາະ ເຮົາຕ້ອງສ້າງຄວາມສາມັກຄີ ສ້າງຄວາມຮັກແພງກັນໄວ້ ມີຫຍັງລົມກັນເນາະ ເຕົ້າໂຮມກັນໄວ້ເນາະ. ດັ່ງຄຳສຸພາສິດຂອງທ່ານຜູ້ນຳລາວຕະກີ້ເພິ່ນເວົ້າເນາະ ໄມ້ລຳດຽວນະ ມັນອ້ອມຮົ້ວບໍ່ໄຂວ່ພີ່ນ້ອງ ໄຜ່ບໍ່ພ້ອມແປງບ້ານບໍ່ເຮືອງ ເພິ່ນວ່າເນາະ. ມັນຕ້ອງມີຄວາມສາມັກຄີກັນ ສຳຄັນຜູ້ຫຼັກຜູ້ໃຫຍ່ອີກ ແຮ່ງບອກສອນລູກຫຼານ ໝູ່ຄູ່ ລູກຫຼານເນາະ ເຕົ້າໂຮມກັນ ຮັກແພງກັນເດີ ຢູທູບເບີຄືກັນ ມີຫຍັງກະຖ່າຍນຳກັນ ມີຫຍັງກະແບ່ງປັນກັນ ຜູ້ໃດຜິດເຮົາກະຄອຍເຕືອນກັນ ແຕ່ກະຕ້ອງຮັບຟັງກັນເນາະ ໄປມາຫາສູ່ກັນ. ສຳລັບທ້າວໂອຍ ໂອ້ຍ ຍາດເອື້ອຍນ້ອງເນາະ ກັບເຂົານາງແຕ ນາງຕິກ ນາງມິກ ເບິ່ງແຍງກັນເດີລູກເອີຍ. ອັນນັ້ນກະນ້ອງເຈົ້າ ເລື່ອງທີ່ຜ່ານມາກະໃຫ້ມັນຜ່ານໄປ ມີຫຍັງກະໄປມາຫາສູ່ກັນ ຮັກແພງກັນເດີ ຢ່າສຸປະສຸຖິ້ມກັນ. ຕ້ອງສອນແບບນີ້ ສອນລູກສອນຫຼານ ຕ້ອງສອນໃຫ້ມີຄວາມຮັກ ຄວາມເມດຕາ ເອື້ອເຟື້ອເຜື່ອແຜ່ຕໍ່ກັນເນາະ ເປັນຄົນດີຂອງສັງຄົມ ຕ້ອງສອນເຂົາແບບນີ້ເນາະ. ອັນນີ້ແຮ່ງໄປສອນບໍ່ໃຫ້ເຂົາໄປໃກ້ກັນ ບໍ່ໃຫ້ເຂົາໄປມາຫາສູ່ກັນ. ອັນນີ້ຂ້ອຍບໍ່ໄດ້ໂທດໃດ ບໍ່ໄດ້ວ່າອັນນັ້ນໃດ. ເຮົາຕ້ອງສອນໃຫ້ເຂົາມີນ້ຳໃຈທີ່ຮັກແພງກັນໃດເນາະ. ເປັນແບບນີ້ ຫຼືວ່າທ່ານຜູ້ໃຫຍ່ທ່ານນັ້ນເພິ່ນມີຄວາມສຸກບໍ່ ຫຼືວ່າຈັ່ງໃດ? ຕຸສິດຄິດວ່າເນາະ ມັນບໍ່ຄວນຊິເປັນຈັ່ງຊີ້ເນາະ ເລື່ອງນີ້ນະ. ແລະບັດນີ້ນີ້ ເງິນ 35,000 ເນາະ ຖ້າວ່າເພິ່ນຝາກມາຊື້ດິນນະ ຄັນເພິ່ນກໍລວຍຢູ່ເດ້ເນາະ ເພິ່ນຄືບໍ່ຊື້ຕ່າງຫາກໂລດ? ເພິ່ນຄືບໍ່ຊື້ດິນຕອນໃໝ່ຕ່າງຫາກຫັ້ນນະ? ແລະດິນທີ່ເອື້ອຍພິມລາວກຳລັງຊິຊື້ກະໃຫ້ນ້ອງມິກເນາະ ໃຫ້ນ້ອງມິກນ້ອງຕິກນະ ແລະທ້າວໂອຍນີ້ ເຈົ້າກໍຊື້ໃຫ້ໃໝ່ເລີຍ ຕອນຕ່າງຫາກເລີຍເນາະ ບັນຫາມັນກໍຊິບໍ່ເກີດແບບນີ້. ອັນນີ້ໝູ່ຊື້ກ່ອນ ໝູ່ຕັ້ງຕົ້ນກ່ອນເນາະ ບໍ່ຕິລາວໄດ໋ ເອື້ອຍພິມລາວເສຍຄວາມຮູ້ສຶກ ລາວເປັນຄົນເລີ່ມຕົ້ນກ່ອນ ກໍແບບເຈົ້າພາບງານບວດງານກະຖິນນັ້ນແຫຼະພີ່ນ້ອງ ຖ້າບໍ່ມີເຈົ້າພາບງານກໍບໍ່ເກີດດອກ. ເອື້ອຍພິມລາວຕັ້ງຕົ້ນມາ ແຕ່ລະຝ່າຍຕຸ້ມຫຸ້ມກັນເຂົ້າມາ ພໍມັນສຳເລັດແລ້ວ ເຈົ້າບັດເຂີ່ຍຫົວຜູ້ໃຫຍ່ຖິ້ມ ເວົ້າຂໍໂທດນຳເດີ ອັນນີ້ເຂີ່ຍຫົວລາວຖິ້ມເດ້ນີ້ ບໍ່ເຫັນຫົວລາວເລີຍ ໄປຟັງຜູ້ມາທີຫຼັງ ແລ້ວກະຖິ້ມຜູ້ນີ້ບາດນີ້ ສັ່ງບໍ່ໃຫ້ຫຍຸ້ງ ບໍ່ໃຫ້ໃກ້ອີກ ຊື້ທີ່ດິນທີ່ຊື້ກະຕ້ອງເຮັດຕາມຜູ້ເຂົ້າມານຳຫຼັງບາດນີ້ ທັງທີ່ຕົວບໍ່ໄດ້ມີສິດຫຍັງເລີຍໃນສ່ວນທີ່ດິນ ມັນຖືກບໍ່ພີ່ນ້ອງ? ຂ້ອຍນີ້ວ່າມັນບໍ່ຖືກຕ້ອງເດ້ ເຮັດແບບນີ້. ຂ້ອຍກະຄິດວ່າມັນຄືຄວາມຈິງຫັ້ນນະ ເຮົາເວົ້າຫຍັງໄປ ເຮົາກໍບໍ່ຕ້ອງຈຳເປັນຕ້ອງ ຈັກຊິວ່າຈັ່ງໃດເນາະ ຍຶດໝັ້ນໃນຄວາມເປັນຈິງໄປ ໃນສິ່ງທີ່ຖືກຕ້ອງຊະພີ່ນ້ອງ ໃນສິ່ງທີ່ຖືກຕ້ອງ. ທາງຝັ່ງນີ້ເນາະ ຝ່າຍນີ້ຈະມີແຕ່ຖ້າເຈົ້າໜ້າທີ່ເພິ່ນເອີ້ນໄປຄືກັນ ແລະ ຊິມີມື້ທີ່ເພິ່ນເອີ້ນໄປຈໍ່ໜ້າກັນເດີພີ່ນ້ອງເດີເນາະ ວ່າຊິໄປໃນແນວທາງໃດ. ແຕ່ເອື້ອຍພິມນີ້ລາວບອກແລ້ວເນາະ ລາວຕ້ອງການຫຍັງ ດຽວບັດມື້ຊິໄປພຸ້ນແຫຼະ ຈັ່ງຊິບອກ FC ວ່າຊິໄປໃນແນວທາງໃດເນາະ. ພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ເນາະ ຊິມີຫຍັງເພີ່ມເຕີມອີກຢູ່ບໍ່ທຸກຄົນເນາະ ເວົ້າໃຫ້ມັນຈົບຊະ. ກໍຖືວ່າຍັງບໍ່ມີພີ່ນ້ອງເນາະ ມີແຕ່ວ່າຈັ່ງໃດລະຊິອັບເດດຕື່ມອີກເນາະ. ກໍຝາກຄືເກົ່າພີ່ນ້ອງ ຝາກຜູ້ຫຼັກຜູ້ໃຫຍ່ FC ເນາະ ກໍອັນນີ້ກໍບໍ່ໄດ້ເວົ້າໃສ່ໃຜເດີພີ່ນ້ອງເດີ ມີແຕ່ວ່າຝາກຜູ້ຫຼັກຜູ້ໃຫຍ່ FC ເນາະ ໃຫ້ເບິ່ງຄັກໆເນາະ ກ່ອນເຮົາຊິສົ່ງເງິນໃຫ້ໃຜ ໃຫ້ເປັນບົດຮຽນ ໃຜເປັນຈັ່ງໃດ ກໍພໍຊິຮູ້ເນາະ. ເຮົາຕ້ອງເອົາຄົນທີ່ຈິງໃຈ ຄົນທີ່ບໍ່ອັນນັ້ນຫັ້ນນະ ທຸກຄົນ ຈັກຊິວ່າຈັ່ງໃດເນາະ ເອົາຄົນທີ່ເປັນຫຼັກເປັນແຫຼ່ງ ຄົນທີ່ເຮົາໄວ້ເນື້ອເຊື່ອໃຈໄດ້ເນາະ. ຖ້າເຮົາເລືອກເອົາຄົນທີ່ບໍ່ເປັນຕານີ້ກະ ຜົນມັນຊິຕາມມາແບບເສຍໃຈ ແລະ ເສຍຄວາມຮູ້ສຶກຫັ້ນແຫຼະເນາະ. ທັງທີ່ເງິນຜູ້ຫຼັກຜູ້ໃຫຍ່ນີ້ ຕຸສິດເຂົ້າໃຈເດ້ວ່າການຫາເງິນນີ້ມັນເມື່ອຍ ບໍ່ວ່າຊິຢູ່ປະເທດໄທ ປະເທດລາວ ຫຼືວ່າຢູ່ຕ່າງປະເທດ ມັນກໍມີການອອກແຮງງານ ການເຮັດວຽກເຮັດງານເບິດ ເພື່ອຊິໄດ້ເງິນເນາະ. ບໍ່ແມ່ນໄດ້ວ່າໄປຢູ່ຕ່າງປະເທດ ໄປຢູ່ອາເມລິກາ ໄປຢູ່ຝຣັ່ງເສດ ອັງກິດ ສະວີເດັນ ເຢຍລະມັນ ແມ່ນຫຍັງ ໄປນັ່ງນອນຢູ່ແລະ ເງິນມັນງອກອອກມາເອງ ບໍ່ແມ່ນ. ພຽງແຕ່ວ່າເພິ່ນຝາກເງິນມາລາວ ແລະ ເງິນເພິ່ນມັນຊິມີຄຸນຄ່າຫຼາຍເນາະ ສຳລັບປະເທດເຮົາ ເງິນຊິສູງ. ຄືຢ່າງເງິນຢູ່ເມກາເນາະ ຝາກມາລາວກະ 100 ກັບມູນຄ່າກະ 2-3 ລ້ານຈັ່ງຊີ້ນາ. ນັ້ນແຫຼະ ກໍຄວນ ກໍບໍ່ຕິເດີ ໃນມຸມໜຶ່ງກໍບໍ່ຕິຜູ້ໃຫຍ່ ຄືຕຸສິດເວົ້າແຫຼະ ກໍໄປຫຼົງເຊື່ອເນາະ. ບາງຄົນກໍປາກຫວານ ເວົ້າຫວານ ຕອນທີ່ຢາກໄດ້ເງິນນຳນີ້ເວົ້າຄືຈັ່ງຊັ້ນຈັ່ງຊີ້ ບັດພໍໄດ້ເງິນຈາກຜູ້ໃຫຍ່ແລ້ວລະ ມັນຄົນລະເລື່ອງເນາະ. ເງິນນະມັນບໍ່ໄດ້ເຮັດໃຫ້ຈິດໃຈຄົນນະປ່ຽນດອກພີ່ນ້ອງ ມັນເຮັດໃຫ້ສັນດານຄົນນະມັນອອກມາເນາະ. ແລະ ບັດນີ້ນີ້ຄົນທີ່ຊ່ວຍຄືກັນ ຄືຕຸສິດເວົ້າແຫຼະ ບາງທີ YouTube ເອງກໍຖືກຕົວະຄືກັນ ຕົວະຄົນທີ່ເຮົາໄປຖ່າຍຫັ້ນແຫຼະ. ບາງທີເຂົາສະແດງເກັ່ງ ເຂົາຕົວະເກັ່ງ ມັນກໍບໍ່ຕິເນາະ ມັນຊິຊ່ອຍໃຜ ແລະ ສຳລັບທຸກສິ່ງທຸກຢ່າງນີ້ກໍຕ້ອງຂຶ້ນກັບ YouTube ນຳ ຊິສະເໜີເລື່ອງລາວຫັ້ນນະພີ່ນ້ອງເນາະ. ເພາະວ່າສຳຄັນລະແມ່ນຢ່າຕົວະຜູ້ຫຼັກຜູ້ໃຫຍ່ ໃຫ້ຖ່າຍເອົາເລື່ອງຈິງ. ເລື່ອງຈິງມັນເປັນຈັ່ງໃດລະເຮົາຖ່າຍ ແລ້ວເພິ່ນຊິຊ່ອຍຫຼືບໍ່ຊ່ອຍກໍຂຶ້ນຢູ່ກັບເພິ່ນເນາະ. ຕາມນັ້ນເດ້ພີ່ນ້ອງ ຕາມນັ້ນ. ກໍຍັງເປັນກຳລັງໃຈໃຫ້ໝູ່ເພື່ອນຢູທູບເບີທຸກຄົນເນາະ ຢູທູບເບີສາຍບຸນທຸກຄົນນະ ທີ່ຕັ້ງໃຈເຮັດໃນການຊ່ວຍເຫຼືອຄົນຍາກຄົນຈົນ ເປັນສະພານບຸນເນາະ ໃຫ້ໄດ້ບຸນຫຼາຍໆເນາະ ແລ້ວກະໃຫ້ຕັ້ງໃຈ ພາກັນຕັ້ງໃຈ ສຳຄັນເອົາຫຼັກຄວາມເປັນຈິງ ເອົາສິ່ງທີ່ຖືກຕ້ອງເນາະ ຈິງໃຈກັບຜູ້ຫຼັກຜູ້ໃຫຍ່ເນາະ ບໍ່ໃຫ້ກະລ່ອນປິ່ນປ້ອນ ຂີ້ຕົວະຫຼອກລວງເນາະ ເພາະວ່າຖ້າເປັນແບບນັ້ນແຫຼະ ມັນຊິເສຍຊື່ຢູທູບເບີສາຍບຸນ ມັນຊິເສື່ອມເສຍຫັ້ນນະພີ່ນ້ອງວົງການ ເວົ້າຊີ້ຊະ. ອັນນີ້ບໍ່ໄດ້ເວົ້າໃສ່ໃຜເດີ ແບບວ່າຝາກເຕືອນສະຕິຫັ້ນນະເນາະ. ສຳລັບຄລິບນີ້ກໍຊິໄດ້ຂໍໂຕຈົບຄລິບພີ່ນ້ອງເນາະ ຫຼືວ່າຈົບໄວ້ພຽງສ່ຳນີ້ເດີພີ່ນ້ອງເດີ. ສຳລັບຄລິບນີ້ກໍຂໍໃຫ້ຜູ້ຫຼັກຜູ້ໃຫຍ່ FC ຂອງຕຸສິດທີ່ເບິ່ງທີ່ຊົມຄລິບເນາະ ທີ່ຮັກແພງ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ, ບຸນຮັກສາ, ເທວະດາຄຸ້ມຄອງເດີເນາະ. ແລ້ວກໍຂໍໃຫ້ຢູ່ດີມີແຮງສູ່ຄູ່ສູ່ຄົນ. ຈັກຊິອວຍພອນແບບໃດແດ່ພີ່ນ້ອງ, ອວຍພອນບໍ່ເກັ່ງ. ສາທຸ ຂອບໃຈຫຼາຍໆເນາະ.